ວິທີສະໝັກ BCEL One ດ້ວຍຕົນເອງ ເພື່ອນຳໃຊ້ບັນຊີໂດຍບໍ່ເຂົ້າທະນາຄານ. ສາມາດສະໝັກດ້ວຍຕົນເອງຢູ່ບ້ານ, ໃຊ້ພຽງແຕ່ເບີໂທ ແລະ ບັດປະຈຳຕົວ ຫຼື ສຳມະໂນຄົວ ກໍສາມາດສະໝັກໄດ້. ສະໝັກແລ້ວສາມາດໃຊ້ຮັບ ແລະ ໂອນເງິນລະຫວ່າງບັນຊີຂອງທະນາຄານການຄ້າ. ເອກະສານທີ່ສາມາດນຳໃຊ້ສະໝັກໄດ້ປະກອບມີ ບັດປະຈຳຕົວ, ສຳມະໂນຄົວ, ພາສປອດ, ໜັງສືສຸດທິ ແລະ ບັດນັກສຶກສາຂອງ BCEL. ໃຊ້ພຽງແຕ່ຢ່າງໃດຢ່າງໜຶ່ງທີ່ເປັນສະບັບແທ້ ແລະ ບໍ່ໝົດອາຍຸ. ສຳລັບສຳມະໂນຄົວຕ້ອງຕິດຮູບ ແລະ ຈ້ຳກາ. ຂໍ້ຄວນເອົາໃຈໃສ່ໃນຂັ້ນຕອນການສະໝັກ, ຢ່າລືມໃສ່ເລກແນະນຳ 02190 ແລະ ເລກໜ່ວຍບໍລິການ 220 ເພື່ອໃຫ້ພະນັກງານອະນຸມັດໄດ້ໄວຂຶ້ນ. ທຳອິດແມ່ນໃຫ້ດາວໂຫຼດ ແລະ ຕິດຕັ້ງແອັບ BCEL One. ຫຼັງຈາກຕິດຕັ້ງສຳເລັດ, ໃຫ້ກົດເປີດແອັບ, ກົດປຸ່ມລົງທະບຽນເພື່ອເລີ່ມຂັ້ນຕອນການລົງທະບຽນນຳໃຊ້. ອ່ານລາຍລະອຽດສັນຍາການນຳໃຊ້ ແລ້ວກົດຍອມຮັບ. ປ້ອນເບີໂທລະສັບຂອງທ່ານໃສ່. ຫຼັງຈາກສຳເລັດແລ້ວໃຫ້ກົດຕໍ່ໄປ. ລະບົບຈະສົ່ງລະຫັດຢືນຢັນເຂົ້າໃຫ້ທາງຂໍ້ຄວາມຂອງເບີໂທລະສັບທີ່ທ່ານປ້ອນ. ໃຫ້ພິມຕົວເລກທີ່ໄດ້ຮັບທາງຂໍ້ຄວາມໃສ່ຫ້ອງທີ 1 ແລະ ຢ່າລືມໃສ່ເລກແນະນຳ 02190 ແລະ ເລກໜ່ວຍບໍລິການທີ່ແນະນຳແມ່ນ 220. ລະຫັດນີ້ສາມາດໃຊ້ໄດ້ທົ່ວປະເທດ. ຫຼັງຈາກນັ້ນໃຫ້ກົດຕໍ່ໄປ. ຕື່ມຂໍ້ມູນລາຍລະອຽດເຊັ່ນ ເພດ, ຊື່ ແລະ ນາມສະກຸນ, ວັນເດືອນປີເກີດ. ກໍລະນີບໍ່ມີນາມສະກຸນ, ສາມາດໃສ່ເຄື່ອງໝາຍຂີດແທນໄດ້. ສຳລັບວັນ ແລະ ເດືອນເກີດ, ກໍລະນີເປັນຕົວເລກຕົວດຽວ ແມ່ນໃຫ້ໃສ່ເລກ 0 ທາງໜ້າ. ຫຼັງຈາກສຳເລັດແລ້ວໃຫ້ກົດຕໍ່ໄປ. ຕື່ມຂໍ້ມູນທີ່ຢູ່ຂອງທ່ານເຊັ່ນ ແຂວງ, ເມືອງ ແລະ ບ້ານ. ຫຼັງຈາກສຳເລັດແລ້ວໃຫ້ກົດຕໍ່ໄປ. ຕັ້ງລະຫັດຜ່ານທີ່ຈະນຳໃຊ້ໃນການເຂົ້າສູ່ລະບົບ BCEL One. ລະຫັດຜ່ານຕ້ອງປະກອບມີຕົວເລກ ແລະ ຕົວອັກສອນພາສາອັງກິດ ລວມກັນໃຫ້ໄດ້ຫົກໂຕຂຶ້ນໄປ. ຫຼັງຈາກສຳເລັດແລ້ວໃຫ້ກົດຕໍ່ໄປ. ກົດລົງທະບຽນໃບໜ້າ ເພື່ອໃຊ້ໃນການຢືນຢັນຕົວຕົນ. ສາມາດປະຕິບັດຕາມຄຳແນະນຳທາງດ້ານລຸ່ມ ຫຼື ເປີດສຽງເພື່ອຟັງຄຳແນະນຳຈາກລະບົບ. ຫຼັງຈາກສຳເລັດແລ້ວໃຫ້ກົດຕໍ່ໄປ. ກົດເລືອກສັນຊາດ. ກົດເລືອກເອກະສານທີ່ທ່ານນຳໃຊ້ໃນການສະໝັກ. ຕົວຢ່າງໃນຄລິບນີ້ແມ່ນໃຊ້ບັດປະຈຳໂຕໃນການສະໝັກ. ຕື່ມຂໍ້ມູນລາຍລະອຽດຂອງເອກະສານ ເຊັ່ນ ເລກທີ່ເອກະສານ, ວັນເດືອນປີອອກເອກະສານ ແລະ ວັນເດືອນປີໝົດອາຍຸຂອງເອກະສານ. ກໍລະນີທີ່ນຳໃຊ້ເອກະສານທີ່ບໍ່ມີວັນໝົດອາຍຸ, ສາມາດໃສ່ປີເປັນ 9999 ໄດ້. ຫຼັງຈາກປ້ອນຂໍ້ມູນສຳເລັດແລ້ວ, ໃຫ້ເລື່ອນລົງມາທາງດ້ານລຸ່ມ. ກົດຖ່າຍຮູບເອກະສານຕາມຕົວຢ່າງທີ່ສະແດງໃຫ້ຄົບຖ້ວນ. ຫຼັງຈາກນັ້ນໃຫ້ກົດຢືນຢັນ ແລະ ກົດຕົກລົງ. ຖືວ່າສຳເລັດຂັ້ນຕອນການສະໝັກ. ສາມາດອອກຈາກແອັບເພື່ອລໍຖ້າການອະນຸມັດຈາກພະນັກງານ. ແນະນຳໃຫ້ສະໝັກຊ່ວງ 8 ໂມງ ຫາ 16 ໂມງ ເພື່ອຄວາມວ່ອງໄວໃນການອະນຸມັດ ແລະ ໃນກໍລະນີທີ່ສະໝັກວັນເສົາວັນທິດ, ທ່ານຈະໄດ້ຮັບການອະນຸມັດລາຍການໃນວັນຈັນ. ຫຼັງຈາກທີ່ການສະໝັກໄດ້ຮັບການອະນຸມັດ, ຢູ່ໜ້າຕ່າງສະໝັກຈະເປັນແບບນີ້. ທ່ານສາມາດກົດເຂົ້າສູ່ລະບົບໄດ້ເລີຍ ໂດຍການປ້ອນເບີໂທລະສັບແປດຕົວເລກ ບໍ່ໃສ່ 020 ທີ່ທ່ານນຳໃຊ້ໃນການລົງທະບຽນ ໃສ່ຫ້ອງທາງດ້ານເທິງ ແລະ ໃສ່ລະຫັດຜ່ານທີ່ທ່ານໄດ້ຕັ້ງຕອນລົງທະບຽນໃສ່ຫ້ອງທາງດ້ານລຸ່ມ. ຫຼັງຈາກນັ້ນໃຫ້ກົດເຂົ້າສູ່ລະບົບ. ໃນການເຂົ້າສູ່ລະບົບ, ທ່ານຈະໄດ້ສະແກນໜ້າເພື່ອຢືນຢັນຕົວຕົນ. ຫຼັງຈາກນັ້ນລະບົບຈະສົ່ງລະຫັດຢືນຢັນເຂົ້າໃຫ້ທາງຂໍ້ຄວາມ. ໃຫ້ປ້ອນລະຫັດທີ່ໄດ້ຮັບໃສ່ ແລ້ວກົດຕໍ່ໄປ. ຕັ້ງລະຫັດຜ່ານທີ່ຈະນຳໃຊ້ເຂົ້າສູ່ລະບົບ BCEL One ອີກເທື່ອໜຶ່ງ ແລ້ວກົດຕໍ່ໄປ. ຢືນຢັນລະຫັດຜ່ານໂດຍການປ້ອນລະຫັດອັນເກົ່າໃສ່ອີກເທື່ອໜຶ່ງ ແລ້ວກົດບັນທຶກ. ອ່ານລາຍລະອຽດ ແລ້ວກົດເຫັນດີ. ຂັ້ນຕອນນີ້ຈະເປັນຂັ້ນຕອນໃນການຕັ້ງສາມຄຳຖາມລັບ ເພື່ອໃຊ້ໃນການຢືນຢັນຕົວຕົນໃນການເຮັດທຸລະກຳຕ່າງໆ ເຊັ່ນ ໂອນເງິນ. ເລືອກຄຳຖາມ ແລະ ໃສ່ຄຳຕອບເປັນຕົວເລກໃຫ້ຄົບທັງສາມຄຳຖາມ. ຫຼັງຈາກສຳເລັດແລ້ວໃຫ້ກົດບັນທຶກ. ພຽງເທົ່ານີ້ກໍຖືວ່າສຳເລັດ, ສາມາດນຳໃຊ້ໃນການເຮັດທຸລະກຳຕ່າງໆໄດ້ເລີຍ. ສຳລັບບັນຊີທີ່ສະໝັກເອງ ແມ່ນຈະໃຊ້ເບີໂທລະສັບທີ່ທ່ານນຳໃຊ້ໃນການສະໝັກໃຊ້ແທນເລກບັນຊີ ຫຼື ສາມາດສະແກນ One ID ເພື່ອໂອນເງິນ ແລະ ສົນທະນາ.